ທີໜຶ່ງຂອງພວກຂ້າພະເຈົ້າ ໂດຍສະເພາະແມ່ນສະຫາຍ ຫຼືວ່າທີມ ໜ່ວຍພາກຂະແໜງບໍລິຫານຈັດຕັ້ງ ແລະ ກວດກາພະແນກສາທາລະນະສຸກແຂວງຜົ້ງສາລີ ດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີໜຶ່ງ. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝ ແລະ ທາບທາມບຸກຄະລາກອນຮອບທີໜຶ່ງຂອງໜ່ວຍພາກຂະແໜງບໍລິຫານຈັດຕັ້ງ ແລະ ກວດກາທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 2 ມິຖຸນາ 2025 ນີ້ ທີ່ຫ້ອງປະຊຸມພະແນກສາທາລະນະສຸກເມືອງບຸນເໜືອ ໂດຍການເປັນປະທານຂອງສະຫາຍ ໄຊນຸພາບ ສຸຈັນ ເລຂາຄະນະພັກຮາກຖານ, ຫົວໜ້າພະແນກສາທາລະນະສຸກແຂວງຜົ້ງສາລີ, ເຂົ້າຮ່ວມມີຄະນະໜ່ວຍພັກ, ຄະນະບຸກຄະລາກອນຂັ້ນແຂວງ ຕະຫຼອດຮອດສະມາຊິກພັກໜ່ວຍພັກດັ່ງກ່າວເຂົ້າຮ່ວມ. ໃນກອງປະຊຸມ ສະຫາຍ ບຸນເພັດ ຕັນສຸພັນ ເລຂາໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ, ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມທັງເຊື່ອມຊຶມເອກະສານສີ່ບົດ ແລະ ຂໍ້ຫ້າມຂອງສະມາຊິກພັກ, ເປັນຕົ້ນແມ່ນຄວາມເຂົ້າໃຈກ່ຽວກັບກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງການນຳພາ, ຄວາມເປັນແບບຢ່າງນຳໜ້າຂອງພັກ, ຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ ແລະ ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານສະມາຊິກພັກ ແລະ ໄດ້ຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະໜ່ວຍພັກບໍລິຫານຈັດຕັ້ງ ແລະ ກວດກາ ສະໄໝທີໜຶ່ງ ໄລຍະ 5 ປີ 2021 ຫາ 2025 ຜ່ານມາ, ປະກອບຄຳຄິດຄຳເຫັນຕໍ່ການນຳພາລວມ ແລະ ບຸກຄົນໃນຄະນະໜ່ວຍພັກ ຕາມການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ ເພື່ອກະກຽມດຳເນີນກອງປະຊຸມໃຫຍ່ສະມາຊິກພັກຂອງໜ່ວຍພັກ. ຈາກນັ້ນໄດ້ຜ່ານມາດຖານເງື່ອນໄຂຂອງຜູ້ສະໝັກເປັນຄະນະໜ່ວຍພັກຂະແໜງບໍລິຫານຈັດຕັ້ງ ແລະ ກວດກາ ທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງຜົ້ງສາລີ ສະໄໝທີສອງ, ແຈກຢາຍບັດ ແລະ ແນະນຳວິທີການຂີດບັດທາບທາມ ພ້ອມທັງດຳເນີນການປ່ອນບັດທາບທາມຕາມລະບຽບການ.